ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ມື້ນີ້ຫັ້ນເປັນມື້ທີສາມທີ່ວ່າສະໂນຫິມະໄດ້ຕົກລົງມາຫຼາຍເນາະ ແຮງຢູ່ເທັກຊັສເນາະ. ກໍບໍ່ໄດ້ອັນນີ້ຕະຫຼອດ ດົນໆກໍຈຶ່ງລົງມາ ປີໜຶ່ງກໍເທື່ອໜຶ່ງນີ້ແຫຼະ ແຕ່ວ່າປີນີ້ຫັ້ນເພິ່ນຢາກແຮງກວ່າແຕ່ລະປີ ກໍໄດ້ຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ມື້ກ່ອນກໍອອກມາ ມັນກໍເປື່ອຍແດ່ແດ່ເດ້ ລົດກໍແລ່ນໄດ້ແດ່ນະ. ມາອັບເດດໃຫ້ພີ່ໃຫ້ນ້ອງເບິ່ງວ່າ ຢູ່ແຖວຄຸ້ມບ້ານທີ່ວ່າຂ້ອຍຢູ່ມັນເປັນແນວໃດ ຖະໜົນຫົນທາງ. ແຖວນີ້ກະຄົນລາວກະຢູ່ຫຼາຍເລີຍພີ່ນ້ອງ. ດຽວຊິອອກໄປຖ່າຍເບິ່ງແຖວຫົນທາງໃຫ້ເບິ່ງວ່າເປັນແນວໃດຊ່ວງນີ້. ເປື່ອຍແດ່ເດ້ ເດ້ ຍ່າງປວດໆແດ່ລະ. ແຕ່ມື້ກ່ອນຫັ້ນຢາກເປັນແຂງໆ. ຄຸ້ມບ້ານລາວຢູ່ແຖວນີ້ ຫົນທາງກະອັນນີ້ ໄຄແນ່ກວ່າເກົ່າ ຢາກຊິອັນນີ້ແນ່ແຫຼະ ດີຂຶ້ນກວ່າເກົ່າໜ້ອຍໜຶ່ງ. ຊິພາເລາະຍ່າງໄປເບິ່ງອີກພີ່ນ້ອງ. ນີ້ ແຖວບ້ານຂ້ອຍກໍໄດ້ ເປື່ອຍແນ່ໄດ໋. ມາເລາະເບິ່ງແຄມຫົນທາງເດ້ນີ້ ຜູ້ຄົນກໍບໍ່ໄດ້ສູ່ອອກສູ່ເຂົ້າຫຼາຍ ເພາະວ່າເຂົາເຈົ້າຊື້ອາຫານການກິນມາໄວ້ແລ້ວແຕ່ມື້ກ່ອນ. ໃຜກໍຊື້ມາໄວ້ ຈົນວ່າເກືອບຢາກຂາດຕະຫຼາດພຸ້ນແຫຼະ ເພາະວ່າເພື່ອຫຼາຍມື້ທີ່ວ່າອອກບໍ່ໄດ້ຫັ້ນນະ ກໍເລີຍວ່າກຽມຊື້ໄວ້ ໃຜໆກໍກຽມຊື້ໄວ້. ຄັນອອກໄປກໍມື່ນແທ້ໄດ໋ພີ່ນ້ອງເອີຍ ເພາະວ່າມັນເປັນນ້ຳແຂງເດ້ ຕົກລົງມາ. ນີ້ກໍຄ່ອຍຍ່າງມາ. ແຖວນີ້ ກຸ່ມບ້ານລາວ ຄົນລາວ ຢູ່ເທຣວເດີພີ່ນ້ອງເດີ. ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ຍ່າງເລາະໄປເບິ່ງອີກ ຈັກໜ້ອຍຈັ່ງຊິຢາກໃຫ້ພີ່ໃຫ້ນ້ອງເຫັນ. ຈັກໜ້ອຍຈັ່ງຊິກັບ. ເຮັດຫຍັງເອື້ອຍຄົມເອີຍ? ເຮັດອີ ຫາ? ໂອ້ ຈະອອກມາໄປຕະຫຼາດໄດ້ບໍ່? ໂອ້ ຈະໄປຕະຫຼາດບໍ່? ໂອ້ ລາວມາແຕ່ຕະຫຼາດບໍ່? ໝາກກ້ວຍບໍ່ມີຈັກໜ່ວຍເລີຍວ່າຊັ້ນ. ເປັນຈັ່ງໃດຢູ່ບໍ່ໝາກເຮົາ? ໂອ້ ບໍ່ມີຫຍັງບໍ່? ໂອ້ ໄຂ່ກໍບໍ່ມີ ຜັກຫຍ້າຂ່າຂີງກໍບໍ່ມີ. ໄປມາແລ້ວຈະໄປໃສ່ນ້ຳມັນ ມີແຕ່ໝາກແອບໂປ້ ໄລ່ແຕ່ໝາກແອບໂປ້ມາວ່າຊັ້ນພີ່ນ້ອງ. ໂອ້ ພຸ້ນ ມື້ນີ້ໄຄແນ່ເນາະເອື້ອຍຄົມເນາະ ມັນບໍ່ມື່ນປານໃດເນາະ ແລ້ວກໍບໍ່ໜາວແຮງ ເປື່ອຍແນ່ເດ້ ເດ້ ເດ້. ຂ້ອຍກໍເລີຍວ່າຍ່າງອອກມາຖ່າຍວິດີໂອຫຼິ້ນນີ້ແຫຼະ ມາເລາະເບິ່ງ ຄັນຊິວ່າ ພະໝາກກະຖິນບໍ? ໂອ້ ປີນີ້ຈະບໍ່ໄດ້ຕັດເນາະ ຢ້ານຕາຍຢູ່ ໂກະຕົ້ນໝາກກະຖິນ. ຍ່າງມາຫຼິ້ນນຳດອກ ຂ້າງເຮືອນກັນພີ່ນ້ອງ ຕໍ່ໆກັນເລີຍ ບ້ານຄົນລາວເຮົາ. ແລ້ວຈັ່ງຊິຍ່າງອອກໄປພຸ້ນອີກຈັກໜ່ອຍ ຫຼັງຈາກມາເບິ່ງອັນນີ້ ຕົ້ນໝາກກະຖິນລາວປີນີ້ບໍ່ໄດ້ປົກໄວ້ຊ້ຳ ຢ້ານບໍ່ຍັງຢູ່ວ່າຊັ້ນ. ຈະສາມາດໄປກວດມັນອອກ ໂອ້ ເອົານ້ຳແຂງອອກບໍ່? ໃນມັນກໍບໍ່ໄດ້ເອົາໄວ້ຊ້ຳເນາະ. ມັນເຊົາເລີຍ ຄັນນີ້ຕິເນາະ ພໍໄດ້ໄປການໄປງານໄດ້. ເອີ ເຈົ້າກໍບໍ່ໄດ້ໄປເນາະ. ບໍ່ ຄືຊິບໍ່ໄດ້ໄປເບິດທິດແຫຼະ. ມື້ອື່ນໄດ້ຢູ່ຕິ ຄິດວ່າບໍ່? ໄດ້ຍິນວ່າ 635 ນີ້ເຖົ້າການວ່າໂອເຄຢູ່. ແມ່ນບໍ່? ເຈົ້າ ອັນ ຈະອອກໄປບໍ່ ໝາກເປັນແນວໃດຊັ້ນ ຫົນທາງ 80 ຫັ້ນ? ອັນນັ້ນຫົນທາງ 80 ບໍ່ ໂອເຄຢູ່ ເປື່ອຍແຫຼະ ຫາກແຕ່ຍັງເປັນໜາມ. ໂອ້ ມັນຍັງເປັນໜາມກົວໆຢູ່. ໃນບໍ່ໝາກຫັ້ນ ຜັກອີ່ຫຍັງຫັ້ນ ກ້ຽງແຊະເບິດບໍ່? ກ້ຽງແຊະ. ຜັກມີ ໄຂ່ກໍບໍ່ມີ ໄຂ່ກໍບໍ່ມີ ອີ່ຫຍັງກໍບໍ່ມີ. ຂ້ອຍທັນໄປເອົາມື້ວັນພະຫັດເດ້. ເອີ ມີຢູ່ ເອື້ອຍຫັ້ນມີຢູ່ໄຂ່ກິນ ຫາກແຕ່ວ່າ ວ່າຊິເອົາມາເຮັດໄຂ່ອັນນັ້ນ ປີ້ງໃຫ້ຕູ້ນາງນະ ລາວຢາກໄດ້. ເອີ ແລ້ວບໍ່ມີຊ້ຳວ່າຕິ. ເອີ ໄຂ່ຊື້ນຳສະວອນນີ້. ນຳເຮືອນໄອ້ວອນກໍມີຢູ່ບໍ່? ຊິມີຢູ່ຕິ. ເອີ ຂ້ອຍມີຢູ່ແຕ່ໜຶ່ງເດ້ ລົດເຂົາກໍຄ່ອຍແລ່ນໄປ. ນີ້ ຂ້ອຍໄປຫາຖ່າຍວິດີໂອ ຫາຖ່າຍວິດີໂອເລາະດິນ ອັນນີ້ເບິ່ງ ມັນຍັງບໍ່ໄດ້ຕາຍ ຍັງຂຽວຢູ່ໝົດ. ໂອ້ ງາມັນ. ເອີ ເອີ ກໍດີເດ້ເນາະຊັ້ນນະ. ມື້ອື່ນເປື່ອຍເບິດຄັນນີ້ຕິ. ເອີ ເບິ່ງຖະໜົນຫົນທາງເດ້ ເຂົາກໍແລ່ນຢູ່ເນາະ ແຕ່ວ່າຄ່ອຍໄປເນາະ. ມື້ນີ້ໄຄແນ່ເນາະ ເອື້ອຍຄົມເນາະ. ເດ້ ຜູ້ຄົນອອກເຂົ້າໄດ້ແນ່ແຫຼະພີ່ນ້ອງ. ມື້ນີ້ແມ່ນມື້ທີສາມເນາະ ມັນລົງແຮງຫຼາຍຢູ່ເທັກຊັສເຮົາ. ເອີ ປົກກະຕິຄັນໜາວແລ້ວມັນກ້າມເນາະ ມັນແຂງ ໄປມາກໍຍາກ ມັນເປັນແຜ່ນ ເປັນນ້ຳແຂງຕົກລົງມາ. ຄັນຈັ່ງຊີ້ນີ້ກໍໄຄແນ່ກວ່າເກົ່າ. ເອີ ມັນພົວໆເດ້ ໄປບໍ່ ຍ່າງໄປດິນນຳນ້ອງບໍ່? ໜາວບໍ່? ເອີ ຈະຊິຂຶ້ນນະບໍ່? ຂ້ອຍຈະບໍ່ໄດ້ໃສ່ສົບມື. ເອີ ແລ້ວຂ້ອຍຊິໄປຍ່າງເລາະດິນອີກກ່ອນຈັກໜ່ອຍ. ໄປກ່ອນເດີເອື້ອຍເດີ. ໄປເລາະດິນອີກກ່ອນໜ້ອຍໜຶ່ງ. ເອີ ຖ່າຍໃຫ້ພີ່ໃຫ້ນ້ອງເບິ່ງບ້ານເມືອງ ສະຖານະການຢູ່ລັດເທັກຊັສເຮົາ ວ່າເປັນແນວໃດ. ໄປເລາະເບິ່ງອີກຕໍ່ກັນເນາະພີ່ນ້ອງເນາະ. ເດ້ ຫົນທາງ ໄຄແນ່ ໄຄແນ່ ເດ້ ຊິຍ່າງໄປອີກຈັກໜ່ອຍ. ໂອ້ ເດ້ ຍ່າງໄປຕາມແຄມ. ປຶດປັດ ປຶດປັດຢູ່ ບ້ານຄົນລາວແຖວນັ້ນເນາະ ກຸ່ມບ້ານລາວເຮົາແຫຼະນີ້ ແຖວນີ້ເພິ່ນຢູ່ແຕ່ດົນນານມາເດ້. ພາຍ່າງໄປອີກ ເຫັນບໍ່ ລົດກໍບໍ່ສູ້ແລ່ນນະຮະ ບໍ່ສູ້ມີລົດແລ່ນ. ເອີ ຄ່ອຍແລ່ນໄປ. ແຖວນີ້ມັນຄົນລາວຫຼາຍພີ່ນ້ອງ ຢູ່ປົນກັນກັບຄົນອາເມລິການຳ ຄົນແມັກນຳ. ເດ້ ຝາກເບິ່ງນີ້ ໄກ່ ລ້ຽງເປັດລ້ຽງໄກ່. ຕົ້ນອັນນີ້ ຕົ້ນຕະບອງເພັດໜາມ. ຍ່າງໄປອີກກ່ອນ ມື້ນີ້ບໍ່ໜາວແຮງປານໃດມື້ນີ້. ເອື້ອຍເພິ່ນເມືອລາວວ່າໃຫ້ໄປເບິ່ງອັນນັ້ນຢູ່ ວ່າໃຫ້ໄປເບິ່ງເຮືອນໃຫ້ລາວລ້ຽງໝາ ຢ້ານມັນໜາວວ່າຊັ້ນ ເປັນຫ່ວງ. ພາພີ່ນ້ອງໄປອີກຈັກໜ່ອຍ ຈັ່ງຊິກັບ. ນີ້ກໍບ້ານຄົນລາວພີ່ນ້ອງເດ້ ກຸ່ມບ້ານລາວຢູ່ເທເຣວ ເທັກຊັສ. ຍ່າງໄປເລື້ອຍໆ ພໍໄປຢູ່. ບໍ່ລົມແຮງ. ນີ້ມັນກໍບ້ານລາວອີກ ຕໍ່ເລີຍ ເປັນຄຸ້ມບ້ານເລີຍນະພີ່ນ້ອງເອີຍ. ແຕ່ກີ້ຫັ້ນຢູ່ແຖວພຸ້ນກໍມີຄົນໄທເພິ່ນຢູ່ຄືກັນ ແຕ່ວ່າຕອນນີ້ເພິ່ນເສຍແດ່ ແລ້ວກໍຍ້າຍໄປຢູ່ບ່ອນອື່ນນຳ ມາທາງໃນໆພີ້ກ່ອນ. ນີ້ກໍບ້ານຄົນລາວພີ່ນ້ອງເດ້. ຢູ່ທາງຂ້າງ ຂ້າງນັ້ນບ້ານເອື້ອຍລາວວ່າໃຫ້ໄປເບິ່ງອັນນັ້ນ ໝາລາວ. ຊິຍ່າງໄປຮອດວັກນັ້ນກໍຊິກັບຄືນ. ນີ້ກໍບ້ານຄົນລາວພີ່ນ້ອງ ນີ້ຕໍ່ເລີຍນະ. ຖ້າຍາມນັ້ນຫັ້ນຂີ່ລົດຖີບຫຼິ້ນ ຍາມແລງ. ອັນນີ້ມັນງຽບສະຫງັດ. ນີ້ບ້ານຄົນລາວເດີພີ່ນ້ອງເດີ ນີ້. ໄປຕໍ່ອີກແຖວນັ້ນ. ມື້ໜ້າຊິພາມາຫຼິ້ນບ້ານລາວ. ໄປແຖວນັ້ນອີກ ກໍແມ່ນບ້ານພໍ່ໃຫຍ່ບ້ານ ເມືອງເທີແຣວ ທີ່ວ່າມາທ່ຽວກ່ອນ. ຄືຊິມາຮອດແຕ່ຊ່ຳນີ້ແຫຼະພີ່ນ້ອງເອີຍ ແລ້ວກໍຊິກັບແລ້ວບັດນີ້ເດ້. ນີ້ບ້ານເອື້ອຍຊອຍ ບ້ານລາວເດ້. ຍ່າງມາຮອດນີ້ກໍກັບຄືນກ່ອນບັດນີ້. ບ້ານລາວຫຼັງບັກໃຫຍ່ພີ່ນ້ອງ. ມື້ໜ້າຊິອັນນັ້ນ ຊິພາມາເຮືອນລາວ ນັດກັນກິນເຂົ້າປຸ້ນຢູ່. ແຕ່ວ່າສະໂນກ່ອນ ລົງກ່ອນ ກໍເລີຍວ່າພາກັນຍົກເລີກ ແຄນເຊິລ. ຄ່ອຍແລ່ນ. ກັບຄືນແລ້ວບັດນີ້ພີ່ນ້ອງ. ໄປການໄປງານກໍຍາກ ຄືຊິບໍ່ໄດ້ໄປເບິດທິດ ເພາະວ່າມັນມື່ນ ເວລາເຮົາແລ່ນເສັ້ນທາງໃຫຍ່ແຮງ ອັນນັ້ນ ລະມັດລະວັງ ເພື່ອມັນຊິເຈືອກ. ເບິດທິດນີ້ຄືຊິໂອເຄຢູ່ ຄືຊິເປື່ອຍຢູ່. ມື້ນີ້ກໍແດດອອກມາແດ່ ສຽງໄກ່ຂັນ ຄົນເມັກຊິກັນເພິ່ນລ້ຽງໄກ່ ເຮືອນເມັກ ຫຼັງສີຂຽວ. ຄົນເມັກເພິ່ນລ້ຽງໄກ່. ພາພີ່ນ້ອງມາຍ່າງເລາະເບິ່ງ ໄປຕະຫຼາດກໍບໍ່ມີຫຍັງ ລາວວ່າ ໃຄແນ່ຕັ້ງແຕ່ຊື້ໄວ້ແຫຼະ ແຕ່ມື້ກ່ອນ ກໍເລີຍວ່າໄດ້ກັກຕຸນອາຫານໄວ້ ສະນັ້ນຫັ້ນ ກໍຊິບໍ່ມີ ຫັ້ນພວກມາສົ່ງເຂົາກໍມາບໍ່ໄດ້ຫັ້ນນະ ພວກຂົນສົ່ງ ຈັ່ງວ່າຊື້ອາຫານການກິນໃຜກໍໄດ້ ກໍເລີຍເຮັດໃຫ້ຂາດຕະຫຼາດ ຄັນຊິວ່າ. ໂອ້ ຄົນເມັກລ້ຽງໄກ່ພີ່ນ້ອງ ໄກ່ເພິ່ນຫຼາຍໆ ຈະມາຊື້ເອົານຳເຂົາ. ຍ່າງໄປເລື້ອຍໆ ເລາະເບິ່ງ ບໍ່ມີໃຜອອກມາເລີຍ ໜາວ. ອັນນີ້ກໍໃສ່ເຕັມຊຸດມາ ກໍເລີຍວ່າຍ່າງໄດ້. ຍ່າງກັບມາຮອດເຮືອນເອື້ອຍຄືເກົ່າ. ຍ່າງມາຮອດບ້ານເຈົ້າຂອງແລ້ວບັດນີ້ພີ່ນ້ອງ. ຍ່າງໄປຍ່າງມາກໍອັນນີ້ເອງ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີພີ່ນ້ອງເດີ. ຄລິບໜ້າເຈີກັນໃໝ່. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຮັບຊົມ. ບາຍບາຍ.